ທ່ານ ບົວທອງ ບຸນຍອດປັນຍາ ຄະນະປະຈຳພັກແຂວງ, ຮອງເລຂາພັກແຂວງ, ຮອງເຈົ້າແຂວງ ແຂວງສາລະວັນທີ່ເຄົາລົບ. ຮຽນທ່ານ ຄຳຈັນ ແຈ່ມສະໝອນ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງທີ່ເຄົາລົບ. ຮຽນທ່ານ ສີເຮັງ ຫອມສົມບັດ ກຳມະການຄະນະປະຈຳພັກແຂວງ, ຫົວໜ້າໂຄສະນາອົບຮົມແຂວງທີ່ເຄົາລົບ. ຮຽນທ່ານ ຄຳຕາ ໂຫສົງເຮືອງ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງສະໝວຍທີ່ເຄົາລົບ. ຮຽນບັນດາທ່ານຄະນະປະຈຳພັກແຂວງ, ຄະນະພັກແຂວງ, ເລຂາພັກເມືອງ, ຫົວໜ້າພະແນກການ, ອົງການທຽບເທົ່າຂັ້ນແຂວງ ແລະ ຄະນະນຳເຈັດຕົວເມືອງພາຍໃນແຂວງ, ພິເສດຄະນະນຳຈາກສາມຕົວເມືອງເພື່ອນບ້ານ ສສ ຫວຽດນາມ ຄືເມືອງອາເລື່ອຍ, ເມືອງດາກະລົງ, ເມືອງເຫິງຫົວ ແລະ ບັນດາທ່ານແຂກ, ທ່ານຍິງ, ທ່ານຊາຍ, ພີ່ນ້ອງຊາວເມືອງສະໝວຍທີ່ນັບຖືຮັກແພງທັງຫຼາຍ. ມື້ນີ້ຄະນະນຳແຕ່ລະຂັ້ນ ແລະ ປະຊາຊົນບັນດາເຜົ່າຊາວເມືອງສະໝວຍ, ຂ້າພະເຈົ້າໃນນາມຕາງໜ້າຄະນະຮັບຜິດຊອບການຈັດງານ ສຸດທີ່ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕ້ອນຮັບ ແລະ ຊົມເຊີຍຕໍ່ທ່ານ ບົວທອງ ບຸນຍອດປັນຍາ